ອ້າຍເອີຍ ແຫຼະເນາະ. ຢຽບ ໂອ້ ຄັບ ມອດຈາກໂຮງສີແລ້ວ ງຽບສະຫງັດເຕັງເລີຍບາດນີ້. ນີ້ນ້ອງສາວທິບ ສາວແດງ. ອໍ ນີ້ນ້ອງສາວແດງ. ແມ່ນ. ອ້າຍເອີຍ ແຫຼະເນາະ. ຍິງ ຍິງ ກິນແລ້ວໄຂ້ນະ ກິນແລ້ວໄຂ້ນະ. ໂອ້ ນັ່ງສູງ ລົງມານະ. ນີ້ ໃຜຈະໄປນັ່ງສູງເດ້ ລົງມາ ໃຜຈະໄປນັ່ງສູງກັນດອກ. ສະບາຍດີ ສະບາຍດີທຸກທ່ານເນາະ. ຕອນນີ້ເຮົາກໍຍັງຢູ່ທີ່ບ້ານສະໂນນຄືເກົ່າ ເມືອງບົວລະພາ ແຂວງຄຳມ່ວນ. ມື້ນີ້ພວກເຮົາ ໂອ້ ປ່ຽນສຳນຽງອີກແລ້ວ. ກໍເປັນໝູ່ບ້ານທີ່ສວຍງາມ. ອັນນີ້ເປັນ EP ທີ 2 ທີ່ວ່າງາມໆ ບ້ານອັນນີ້ ສົມຄຳລ່ຳລືທີ່ວ່າບ່າວສີຫອມກັບອັນບ່າວຕຸກວິຖີລາວ ລາວເວົ້າ. ບ້ານອັນນີ້ຢູ່ສະຫຼຸບຫວ່າງກາງເລີຍ. ເຮົາມາຮອດ ເຮົາຈົນຕະລຶງ ຕະລຶງໃນຄວາມງາມ ຫຼົງໄຫຼໃນທຳມະຊາດແລ້ວ. ໄດ້ມາກັບບ່າວສີຫອມນີ້ສອງເທື່ອ ລອບນີ້ຕິດທຳມະຊາດແລ້ວທຸກຄົນ ຕິດທຳມະຊາດແຮງ ຈົນບໍ່ຢາກເດີນສາຍອື່ນເລີຍ ຢາກເດີນແຕ່ວິຖີຊົນນະບົດຢ່າງດຽວເລີຍ. ແບບຄັນໄດ້ມາຖ່າຍຄລິບນະ ຈົນບໍ່ຢາກເມືອ ຈົນບໍ່ຢາກກັບບ້ານພຸ້ນນະ ເຮົານະ ມັນເປັນແນວນັ້ນໄດ໋. ວິຖີຊີວິດ ອັນນີ້ກໍເປັນເຮືອນຊານບ້ານຊ່ອງເດີທຸກຄົນເດີ ເຮືອນຊານບ້ານຊ່ອງຂອງເຂົາເຈົ້າ. ມັນກະ ຄັນໄລ່ວ່າຄວາມທຸກຍາກ ມັນກະບໍ່ເຖິງວ່າຂະໜາດນັ້ນທຸກຄົນ ເພາະວ່າການໃຊ້ຊີວິດ ມັນໃຊ້ຊີວິດຄືກັນໝົດເລີຍເດ້. ແບບນີ້ ຜູ້ໃດກໍແບບນີ້ໝົດຄືກັນ. ລົດໄຖນີ້ມັນຊິບໍ່ມີໃດ໋ ມັນມີແຕ່ອັນນັ້ນທຸກຄົນ ເຂົາຊິລາກເອົາໃສ່ຄວາຍໃສ່ຫຍັງ. ສັງເກດເບິ່ງບໍ່ ເຂົ້າມາໃນບ້ານນີ້ມັນຊິບໍ່ມີພວກອັນເຮືອນແປ້ນເຮືອນຫຍັງເລີຍໃດ໋ ເພາະວ່າເຫື່ອແຮງມັນເອົາບໍ່ໄດ້. ຄືທຸກຄົນເຫັນນີ້ແຫຼະ ມັນເປັນພູເປັນຜາແບບນີ້ ຊິຕັດໄມ້ມັນຕັດໄດ້ ແຕ່ວ່າຊິເອົາລົງມາຈັ່ງໃດລະ ບັນຫາຂອງມັນນະ ມັນຍາກ ສຸດແສນຈະລຳບາກ ລຳບາກເລື່ອງຖະໜົນຫົນທາງ. ມັນເປັນພູ ມັນເປັນພູເຂົາໃດ໋ ບໍ່ແມ່ນພູດອຍໃດ໋ ມັນເປັນພູເຂົາ. ຄືເຮົາສັງເກດມັນຊິບໍ່ມີເຮືອນແປ້ນເລີຍ ມັນບໍ່ມີເຄື່ອງທຸນແຮງ. ມັນເລື່ອຍໄມ້ໄດ້ກໍຈິງ ແຕ່ວ່າມັນເອົາລົງມາບໍ່ໄດ້. ຕົວນີ້ກໍຈະເປັນພູຜາ ພູຫີນ ມັນບໍ່ມີຮອດໄມ້ນະ ບັກໄມ້ລົງມາມັນກໍລົ້ມຫັກຕຶ້ມ ແລ້ວກໍແຕກໝົດ ໝຸ່ນໝົດແຫຼະໄມ້ ມັນຖືກຫີນນະ. ເປັນນີ້ເດ້ ເຂົາໃຊ້ລົດຈັກມາໄດ໋. ເຫັນບໍ່ ສັງເກດເບິ່ງ ມີແຕ່ມຸງ ເຮືອນທີ່ມຸງອັນ ມຸງກະເບື້ອງມີແຕ່ຫຼັງດຽວນີ້ແຫຼະ. ເຂົາເຈົ້າໜ້າຈະໃຊ້ອັນນັ້ນມາ ລົດຈັກມາ ກວ່າຊິມາຮອດນະ. ບໍ່ມີລົດໄຖນາເດີນຕາມເດ້. ຄັນວ່າເຈົ້າຫຼົງເຂົ້າມາໃນບ້ານອັນນີ້ນະ ເຈົ້າຊິຂາດການຕິດຕໍ່ຈາກໂລກພາຍນອກເລີຍ ສັນຍານຈະບໍ່ມີເລີຍນະ. ຊິໃຫ້ເບິ່ງ ໂນສັນຍານເລີຍນະ. ແຕ່ການໃຊ້ຊີວິດກະດັ່ງເດີມແບບນີ້ລະ ການໃຊ້ຊີວິດ ວ່າ ຂ້ອຍລະຫຼົງ ຫຼົງໃນທຳມະຊາດ ຫຼົງໃນຄວາມງາມຂອງທຳມະຊາດ. ສັງເກດເບິ່ງໂຕໝູນີ້ ເຂົາເອີ້ນວ່າອາລິ ອາລິ ອາລິ ເຂົາເອີ້ນວ່າອາລິ ອາລິດົງ ຄັນອາລິກວ້າງ ກວ້າງລະ ອອກສຽງບໍ່ຖືກເດີ. ອັນນີ້ມັນຈະເປັນແບບໝູ ແບບໝູປ່າ. ດຽວຊິພາໄປເບິ່ງຕົ້ນອັນນີ້ເດີ ຕົ້ນທີ່ເຂົາເອົາມາ ໃບທີ່ເຂົາເອົາມາມຸງເຮືອນນີ້ ຊິພາເບິ່ງ. ຕົ້ນຄໍ້ບໍ? ໃບທີ່ເຂົາເອົາມາມຸງເຮືອນ. ເອີ ອັນນີ້ບໍ ຕົ້ນຄໍ້? ຕົວນີ້ເຂົາຕັດເອົາໃບມັນດຸ ເຫັນບໍ່? ມັນກໍເລີຍໃບຍັງນ້ອຍ. ເອີ ຄັນຂ້ອຍເຫັນນີ້ ຂ້ອຍວ່າຕົ້ນຕາວ. ໃບຄໍ້ແຫຼະ. ບໍ່ຕາວກໍຕານ. ເອີ ໃບຄໍ້ ມັນເປັນໝາກຢູ່ບໍ່ເນາະ? ແຕ່ວ່າຕົ້ນມັນສູງເດ້ພວກນີ້. ເອີ ອັນນີ້ລະຕົ້ນ ອັນນີ້ເອີ້ນວ່າຕົ້ນຄໍ້ ຕົ້ນໝາກຄໍ້ຂຽວ. ນີ້ໆ ມັນຈະເປັນໜາມ ຄ້າຍໆກັບຕົ້ນຕານ. ປູ້ ສຽງນົກນີ້ເນາະ ຄັກອີ່ຫຼີວະ. ຕາຍແລ້ວເກີດ ຕາຍແລ້ວເກີດ ກໍໃຫ້ໄດ້ເຫັນແບບນີ້. ເພິ່ນຊິງາມກວ່າເອື້ອຍໄດ໋ນີ້ໄດ໋. ໂອ້ ຫຸ່ນເພິ່ນພຽວ ແລ້ວກໍ ຫຸ່ນດີ. ເອີ ເພິ່ນໄດ້ທໍ່ໄດ໋ນີ້ໄດ໋. ອ້າຍເອີຍເນາະ ໂຕນັ້ນເນາະ. ຢ່າເວົ້າຄືເອື້ອຍເຈົ້າເດີ. ຄືວ່າ ອ້າຍເອີຍ ຄືເອື້ອຍເຈົ້າເດີ. ຊື່ຫຍັງອີນາງ? ເຈົ້າຊື່ຫຍັງ? ຮະ? ແຊດ. ຊື່ແຊດ. ແສງ ເຊງ ແຊນ ແຊນ ແສນ ແສນ ແສງ ສາວແສງ ນາງແດງ ແດງແສງເນາະ ແດງແສງເນາະ. ເຊນ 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 ຂໍໂທດ ເຊນ ຂະມູນເຊນ ຂະເໝາະເຊນ ມາອີກປີໜ້າປີຮືໄດ໋ເອີຍເລີຍ. ເອີ ອີກ 2 ປີນີ້ມາລະອ້າຍເອີຍແຫຼະ ເຈົ້າລະ 2 ປີ ເຫິງໂພດເອີຍ ປີໜຶ່ງ ປີໜຶ່ງ ປີໜ້າເນາະ. ເອີ ພໍດີປັບໝາກສິບເລີຍມາປີໜ້າ. ປີໜ້າມາແລ້ວເຈົ້າເປັນນາງເອກຢູ່ອ້າຍເດີ ຍິນບໍ່? ອ້າຍຊິມາຢາມອີກເດີ. ນີ້ໆ ຈັກໜ້ອຍຍາມມັນ ຍາມຮູດເຂົ້ານີ້ອ້າຍຊິມາອີກເດີ. ໂດຍ. ເອີ ແຂນໂມ່ງ ແຂນໂມ່ງເບື້ອງຂວາຄືກັນກັບຂ້ອຍເລີຍ. ໂອ້ ເພດ ບໍ່ເພດດອກໂມ່ງອັນນີ້ເນາະ. ມື້ນີ້ຕຳສາມສະ ສາມສາວ ກຳລັງເລີ່ມສອນສາວໄດ໋ ຍັງບໍ່ທັນໄດ້ເປັນຜູ້ສາວເຕັມໄປເລີຍ. ອັນນີ້ນະ ມັນເປັນເຂົ້າໄຮ່ເດີທຸກຄົນເດີ. ຜູ້ນີ້ຊື່ເຊນ ເຂົ້າໄຮ່. ຜູ້ນີ້ເດ້ຊື່ຫຍັງຜູ້ນີ້? ຊື່ລຽງ ອາຣຽນ ອາຣຽງ ອາຣຽງ ເຊນ ອາຣຽງ ງານ. ຜູ້ນີ້ສາວງານ ແມ່ນ ນ້ອງງານ ເຮັດແຕ່ວຽກແຕ່ງານເນາະ. ສາວງານເຮັດວຽກເຮັດງານ. ຜູ້ນີ້ນີ້ເວົ້າເປັນໄດ໋ຜູ້ນີ້ນະ. ໂອ້ ຄືໄດ້ຄືເອື້ອຍລະບໍ? ເອື້ອຍນີ້ໄປໄດ້ຜົວຢູ່ສະຫວັນ. ໄດ້ຄວາມງາມ ໄດ້ຄືເອື້ອຍ. ນີ້ງາມຄືເອື້ອຍເນາະ ເຈົ້າເນາະ. ງາມ ເນາະ ໃຫຍ່ມາກງາມ. ສີເດ້ ສາມສະ ສາມສະ ເຫັນໄໝ ເຮົາຕຳນີ້ເຮມາເລີຍນີ້. ບໍ່ໄດ້ຮອດປີເຮົາມາ ຈັກໜ້ອຍນີ້ ອີກປະມານ 5-6 ເດືອນນີ້ແຕ່ງໜ້າທາຕາແລ້ວໄດ໋. ເອີ ມື້ແລງເຂົາກໍແຕ່ງ. ແລ້ວນີ້ກໍໄປອາບນ້ຳເລີຍ. ຮຽບຮ້ອຍ ຊິຜັດແລ້ວບາດນີ້. ໄດ້ຊິຜັດ. ໂອ້ ຜູ້ສີສີ ຜູ້ຕຳຕຳເນາະ ຄັກ. ຄັກ ແຕ່ວ່າເຂົາບໍ່ອາຍເນາະ ສາວບ້ານປ່າ. ໂອ້ ຂະໜາດຂອງແກ້ວ. ຫຼາຍຂັ້ນຕອນ ຜັດແລ້ວນີ້ມາຕຳອີກເທື່ອໜຶ່ງ. ຂັ້ນຕອນຕົວນັ້ນລະເຂົາເອີ້ນວ່າຂັດ ຂັດເພື່ອເຂົ້າມັນຂາວ. ມັນມີຫ້ຳນຳໄດ໋ນີ້ນະ ແມ່ນບໍ່? ຫ້ຳນີ້ມັນຈະມີວິຕາມິນສູງ. ຫ້ຳອັນນີ້ເຂົາເອີ້ນວ່າຫ້ຳເຂົ້າໄຮ່. ໝູກິນນີ້ກະຕຸ້ຍ ຄົນກິນກະອາຍຸແຂງແຮງ ສຸຂະພາບແຂງແຮງ. ເອີ ເຂົາຈະຕົ້ງເອົາເດ້ ອັນໃດຈະຕົ້ງເອົາໃຫ້ວ່າເປັນຊັ້ນເປັນຊັ້ນ. ເອີ ແລ້ວມາເຄິ່ງເອົາເຂົ້າປຽນອີກໃດ໋ ມາເຄິ່ງເອົາເຂົ້າປຽນໃດ໋. ອຸ້ມໂລດ ອຸ້ມໂລດ. ຍິ້ມ ຍິ້ມ ໄປສັ່ງ. ອັນນີ້ນະ ເຂົາເອີ້ນວ່າເປັນຂັ້ນຕອນການຜັດ. ຜັດນີ້ກໍຄືຜັດເອົາເປືອກມັນທີ່ມັນ ອັນ ເຮົາຕຳແລ້ວມັນແຕກນະ. ອັນນີ້ນະ ເອົາແກບ ເອົາແກບອອກ ເອົາແກບອອກ ແກບກັບຫ້ຳມັນຈະອອກນຳກັນ ແລ້ວເຂົາຈະເອົາໄປເຄິ່ງອີກເທື່ອໜຶ່ງ. ແມ່ນ ເອົາເຂົ້າປຽນອີກບາດນີ້. ເອີ ບາດນີ້ເຂົ້າປຽນກັບຫ້ຳມັນອອກນຳກັນ. ລ້ວກໍມາຜັດແຍກອີກ ເອົາໄວ້ເກືອໄກ່ເກືອໝູ. ເນາະ ເປັນເນາະ ເບິດເນາະ ສາມຂາວເນາະ ແລ້ວແຫຼະ ອຸ້ມນະ ຕາມນີ້. ໄປຢ້ຽມ ໂອ້ ຄັບ ມອດຈັກໂຮງສີແລ້ວ ງຽບສະຫງັດເປັງເລີຍບາດນີ້. ຕາເບິ່ນບໍ່ຕານສະໄດເບິ່ນນະເນຍ. ຕາເບິ່ນ. ອໍ. ຈັ່ງຊີ້ໄດ໋. ບໍ່ເກີນ 6 ເດືອນ. ອັນນີ້ຄືອັນ ວິຖີຊີວິດຂອງຊາວລາວບ້ານປ່າ ຢູ່ທີ່ເຂດຫ່າງໄກຊອກຫຼີກ ເຂດຫ່າງໄກຄວາມຈະເລີນ. ເຂົາເຈົ້າຈະຈັ່ງຊີ້ແຫຼະ ນັບຕັ້ງແຕ່ສ່ຳຫຼານຜູ້ນີ້ກໍເລີ່ມຮຽນຕຳເຂົ້າລະ ຈົນມາຮອດປັດຈຸບັນ. ຫຼັງຈາກນັ້ນກໍເຕີບໂຕເປັນສາວຂຶ້ນໄປ ແລ້ວກະແຮ່ງໄດ້ຊ່ອຍວຽກຄອບຄົວໄດ້ຫຼາຍກວ່ານີ້. ມື້ເລີກເຂົາບໍ່ໄດ້ຢູ່ເຮືອນ ເຂົາເຈົ້າກໍຈະໄປຖາງໄຮ່ນຳພໍ່ນຳແມ່ ຢູ່ທີ່ພູຜາພຸ້ນແຫຼະ ຍ່າງໄປຕາມເສັ້ນທາງລົດທີ່ຈະຄ່ອຍນຳມາ. ເຂົາເຈົ້າຊ່ອຍວຽກຄອບຄົວໄດ້ຫຼາຍກວ່າຜູ້ຊາຍ ຈະແຕກຕ່າງ. ຜູ້ຊາຍນີ້ ໂອ້ໂຫ ໜ້າວຽກເຂົາເຈົ້າຕ່າງຫາກ ເຂົາເຈົ້າວ່າຊິໄປຫາຢູ່ຫາກິນ ວຽກໜັກ. ນີ້ນະທຸກຄົນ ໝູນີ້ນະ ໝູນີ້ມັນແບບວ່າລັກສະນະຄືມັນປະສົມພັນ ອັນ ກັບໝູປ່ານີ້ ເບິ່ງຂົນມັນນີ້. ອັນນີ້ກລວງ ໝູປ່າເນາະ ໝູປ່າໝາປູ. ກລວງນະເນາະ ປ່າເນາະ ກລວງ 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 ອາລິກລວງເນາະ ອາລິກລວງ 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 ແມ່ນບໍ່? ແມ່ນ. ເວົ້າໃໝ່ເດີ. ອາລິກລວງ ອາລິກລວງ. ເອີຍ ໂອ້ ເປັນຍ້ອນອາລິກລວງນີ້ແຫຼະ ຖືກບໍ່? ເປັນນຳເວົ້າອາລິກລວງ ອາລິກລວງ ອາລິກລວງ. ອາລິດົງເນາະ ອາລິດົງ ອາລິກລວງ. ໝູບ້ານ ໝູເຮືອນ ອາລິກລວງແມ່ນໝູປ່າ ອາລິກລວງ ຖືກບໍ່? ອາລິປລວງ ແມ່ນບໍ່? ຈົນບໍ່ມີແຮງເນາະອີ່ຫຼ້າເນາະ. ອາລິກລວງ ອາລິກລວງເນາະ ອາລິກລວງ ອາລິກລວງ ກລວງ ກລວງ ກາລຸ ກາ ແລ້ວກະລວງ ກາລວງ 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 ກາ ກາ ລວງ ລວງ ກາລວງ ກາລວງ ກາລວງ. ເວົ້າວ່າຄຳວ່າກາກ່ອນ ກາ ບາດນີ້ກລວງ ກລວງ ກລວງ ກລວງ. ໂອ້ ບໍ່ໄດ້ເດີເຮົາ ກລວງ ກລວງ. ຄຳວ່າລວງນີ້ຕ້ອງໃນຊື່ ລວງ ກລວງ ກລວງ ຣໍຂຶ້ນມາ ຣໍ ລວງ ກລວງ ລວງ ລວງ ລວງ. ແລ້ວສາດ ແຕ່ເຂົ້າໃຈຢູ່ເນາະ ເວົ້າບໍ່ຖືກກໍຮູ້ເນາະ ອາລິກລວງ. ອອກສຽງບໍ່ເປັນ. ຂັ້ນຕອນສຸດທ້າຍ ບ້ານເຮົາເອີ້ນວ່າຊ້ອມ ຊ້ອມແລ້ວກໍຟັກ ບາດນີ້ໄປເອົາ ມັນຈະຂາວເດ້. ເພື່ອຊິໄດ້ເຂົ້າມາກິນ ຊ້ອມແລ້ວກໍມາຜັດ ສາວເຊນ. ເອີຍ ນົກເຂົາຂອງເຮົາເກົ່າກ່ອນ ເຈົ້າພາກຈາກກ່ອນ. ໄປປັ່ນ ໄປ ເປັນຜູ້ຍິງທີ່ມີຄວາມອົດທົນຕັ້ງແຕ່ນ້ອຍໆ ໃຫຍ່ມາເປັນສາວ ຈົນສ້າງຄອບຄົວ. ອັນນີ້ທຸກຄົນ ຕຳເຂົ້າ ຕຳຄູ່ມື້ນັ້ນ ຢ່າງວ່າຄືສ້າງຄອບຄົວໄປປຶບ ຈະດຳລົງຊີວິດກັບຜົວ ນ້ອງຂອງສາວ ນ້ອງແດງ ເພາະວ່າ ໄດ້ແຍກຄອບຄົວ ເພາະວ່າເອື້ອຍເອົາຜົວແລ້ວເດ້. ຕ້ອງໄດ້ຕຳ. ນ້ອງກໍເລີຍມາເຮັດວຽກຕໍ່. ເຂົາເຈົ້າຈະບໍ່ໄດ້ຮູ້ວ່າຊິໄດ້ສ້າງຄອບຄົວກັບຢູ່ບ້ານເຈົ້າບ່າວ. ບາງບ້ານກໍມີໄຟຟ້າໃຊ້ ບາງບ້ານກໍມີໂຮງສີ ບາງຄົນກໍໄດ້ໄປສ້າງຄອບຄົວຢູ່ທີ່ບ້ານທີ່ລຶກລັບກວ່ານີ້ອີກກໍມີ. ສະນັ້ນຕ້ອງຮຽນຮູ້ໃນການດຳລົງຊີວິດໄດ້ຕັ້ງແຕ່ນ້ອຍເທົ່ານີ້ແຫຼະນະ ສາວຊຳນ້ອຍ. ນີ້ເດ້ ຂາວກໍຊົ່ວຢູ່ເນາະ. ຮຽບຮ້ອຍແມ່ນເນາະ ເນຍ ມອມເລີຍລະແມ່. ມອມເລີຍ. ໂອ້ ເອົາໄປໝ້າກິນໄດ້ບາດນີ້ ໄປໝ້າໄປໜຶ້ງຮຽບຮ້ອຍບາດນີ້. ກວ່າຊິໄດ້ກິນແຕ່ລະເມັດເນາະ ໂອ້ຍ ເອົາໄວ້ບາດນີ້. ເດ້ ອັນນັ້ນອະລຶກ ອະລຶກຄືຫ້ຳ ເອົາໄປເຈ້ມລິກເດ້ເນາະ ເກີໝູນີ້ເຈ້ມລິກ. ເມື່ອຍບໍ່ລະ? ເມື່ອຍເນາະ ເພື່ອຊິໄດ້ກິນເຂົ້າເນາະ. ນ້ອງຍິງ ຍິງ ຍິງ ກິນລະໄຂ່ນະ? ກິນລະ. ກິນລະໄຂ່ນະ? ໂອ້ ນັ່ງສູງ ລົງມານະ. ເອີຍ ໃຜຈະໄປນັ່ງສູງແດ່? ລົງມາ ໃຜຈະໄປນັ່ງສູງກັນດອກ. ອີຫຼ້າ ມາເບິ່ງໂທລະທັດແດ່. ເປາະກະລໍເອີ. ບາລະແດ່ເປາະບໍ່? ສອງຄົນເຈົ້ານີ້ ສອງຄົນກໍໄດ້. ຊຸມເຮົາສີ່ໄດ໋ ຊຸມອ້າຍສີ່ຄົນໄດ໋ ອ້າຍມາສີ່ຄົນ. ມາເບິ່ງທີວີເອີຍ. ເຮົາຊິໄດ້ເມືອກິນເຂົ້າກ່ອນເຮົາ ເພາະວ່າ ຢູ່ແຖວນີ້ນະທຸກຄົນ. ໂອ້ ໂອ້ ຂອບໃຈ ຂອບໃຈ. ດຽວຊິເອົາອັນນັ້ນໃຫ້ເດັກນ້ອຍ. ເອົາເຮີກິນລະ. ເຮີນ້ອງກິນ. ອໍ ເຮີເຮົາກິນ. ໂອ້ ຜັກລາວກໍງາມເດ້. ເອົາ ອັນນີ້ໄວ້ຊື້ອັນນັ້ນໃຫ້ ບໍ່ແມ່ນຄ່າໝາກແຕງ ບໍ່ແມ່ນຄ່າໝາກແຕງ. ໂອ້ ລວຍຈາກ ຊື້ເກືອແປ້ງນົວ. ເຈົ້າມີນ້ຳໃຈ ຂ້ອຍກໍມີນ້ຳໃຈຄືກັນ. ໂອ້ ໂດຍ ເອົາ ຊື້ເກືອແປ້ງນົວ. ນີ້ທຸກຄົນເອີຍ ເຂົາມີນ້ຳໃຈ ເຮົາກໍມີນ້ຳໃຈໄດ໋. ແຖວນີ້ນະ ມັນບໍ່ແມ່ນວ່າກະ ມັນບໍ່ມີການຊື້ການຂາຍກັນ ທຸກຄົນເອີຍ. ມັນແບບເປັນໝູ່ເປັນອີ່ຫຍັງ. ຄົນນ້ອຍໆ ເປັນໜັງສື. ອັນນີ້ນະ ເຊຟ ອັນນີ້ນະ ໄດ້ ດຽວນີ້ເຂົາປັບໃໝ່ເດ້ ເຂົາເລີກຟື້ນຕົ້ນມາ ເຂົາປັບໃໝ່. ບໍ່ສາມາດອັນຫາຢູ່ຫາກິນໄດ້ເດ້ ມັນເປັນວັງສະຫງວນ ໄດ້ແຕ່ອາບນ້ຳຫັ້ນແຫຼະ. ທຳມະຊາດ ບ່ອນຖ່າຍຮູບເຊລຟີ ພຸ້ນຢູ່ກ້ອນຫີນ ຄັກຂະໜາດເລີຍ. ສະຫງວນໄວ້ ປາໂຕບັກໃຫຍ່ ບັກໃຫຍ່ ບັກໃຫຍ່. ໝູ່ບ້ານບັດນີ້ ເຮົາມາບ້ານເປັນ ສ່ຳປາລ້ຽງ ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງນະ ເປັນໝູ່ ກະພູມໃຈນະ ເປັນໝູ່ ຄຸ້ມຄ່າທີ່ຊຸມເຮົາເສຍສະຫຼະເວລາມາ ແລ້ວກໍລຸຍເສັ້ນທາງໂຫດໆມາ ເຖິງວ່າຊິລົ້ມຈັກເທື່ອເທີກໍຕາມ ພວກເຮົາກໍລົ້ມລຸກຄຸກຄານມາ. ນີ້ນະທຸກຄົນ ອັນນີ້ເປັນເຊບັ້ງໄຟ ເຊບັ້ງໄຟນີ້ມັນໄປປະກົບກັບຫ້ວຍສະໂນນໄດ໋. ປານີ້ຫຼາຍຫຼາຍ ປານີ້ ເພາະວ່າມັນງາມ ມັນເປັນອັນນີ້ນະ ມັນເປັນວັງສະຫງວນເລີຍນະ ເປັນວັງສະຫງວນຂອງໝູ່ບ້ານ. ງາມ ວິວທາງຫຼັງ ເອີຍ ມັນກໍພິລຶກອີ່ຫຼີອະຫຼໍ ເບິ່ງເດີ ຄວາມວ່າມັນງາມ. ການຫາຢູ່ຫາກິນຕາມນີ້ນະ ມາຢູ່ໃນນີ້ນະ ຂາດການຕິດຕໍ່ຈາກໂລກພາຍນອກເລີຍໄດ໋ ເພາະວ່າສັນຍານບໍ່ມີ ອີ່ຫຍັງບໍ່ມີ. ເສບຂ່າວສານໄດ້ແຕ່ທາງດຽວ ໂທລະທັດກັບວິທະຍຸ. ອິນເຕີເນັດບໍ່ມີ ສັນຍານໂທບໍ່ມີ ໄຟຟ້າບໍ່ມີ ເປັນໝູ່ບ້ານຢູ່ທາງກາງພູເຂົາ. ເວີຍ ຄັກແທ້ເດ້ ຟ້າເອີຍ. ຮົາມານີ້ເມື່ອຍໃດ໋ ແຕ່ວ່າເປັນຄວາມເມື່ອຍທີ່ຄຸ້ມ ຄຸ້ມຄ່າ ລົ້ມລຸກຄຸກຄານ ກໍມັນຄືແບບປະສົບການ. ພາກັນຄຶ່ງລົດນີ້ເຫື່ອໄຫຼໄຄຍ້ອຍ ເວລາກິນເຂົ້ານະ ຫົວຈົນໄສ້ຊິຂາດ. ມັນກໍເປັນແບບອັດຖະລົດຂອງມັນເລີຍ. ມັນຕ້ອງມີແບບນີ້ປະສົມປະສານກັນໄປ. ຜັກ ປ້າ ຜັກອີເລີດອັນນີ້ ເປັນເດີ່ນ. ປ້າ ລາວເຮັດຄັກອີ່ຫຼີວ່າ ເຈົ້າຂອງເຮືອນນີ້ ໂຕະນັ່ງຫຼິ້ນ ນັ່ງຫຼິ້ນ ພານັ່ງຫຼິ້ນຊົມວິວ ວິວເບິ່ງພູເບິ່ງຜາແບບນີ້ ມັນກະ ໂອ້ ເນາະ. ນີ້ກະເປັນຄອກໄກ່ ແລ້ວກະນີ້ເປັນເຮືອນ ຕຽມຊິຕັ້ງເຮືອນໃໝ່ແລ້ວນີ້. ຂ້ອຍວ່າໜ້າຈະເປັນເຮືອນແປ້ນຫຼັງແລກເລີຍລະ ຂອງໝູ່ບ້ານ ເຮືອນຫຼັງນີ້ນະ. ໜ້າຈະເປັນເຮືອນແປ້ນ. ເວລາເຂົາເຈົ້າລົງມາແຕ່ປ່ານະ ເຂົາເອົາໄດ້ລົງໄປກໍ່ ເຈົ້າກໍ່ແບບນີ້ນະ ກໍ່ແບບນີ້ແຫຼະ. ເຂົາເອົາແບບນີ້ບໍ່? ຖ້າວ່າເຮົາຈະໄດ້ອັນ ເຮົາຕ້ອງສັ່ງເຂົາ ສັ່ງເຂົາຕັດ ຊ່ວງມັນໃບມັນຍັງດິບນະ ມັນຈະອ່ອນ. ເຂົາບິດໆ ມາກໍ່ໆໆໄວ້ເນາະ ກໍ່ແບບນີ້ ແລ້ວເຂົາກໍເອົາເຊືອກກະສອບບັດນີ້. ເອົາເຊືອກກະສອບແລ້ວເຂົາກໍເອົາອອກມາ ນີ້ໄດ໋. ອັນນີ້ຄືໃບຕອງຄໍ ພາສາບຣູເຂົາເອີ້ນວ່າສະຫຼາ ສະຣໍ ສະຣອງ ສະຣອງ ແມ່ນອັນນີ້ລະ ເອົາອອກມາແບບງ່າຍໆເລີຍ. ຄັກເນາະ. ມັນກໍມີໜັກນະ ເບົາໆ ຕ່າງແຕ່ວ່າເຮົາເອົາຫຼາຍ ມັນໃຫຍ່ ໃຫຍ່ກວ່າໂຕຂອງໂຕເອງ. ໄຟຟ້າລາວກໍມີ. ເນາະທຸກຄົນ ເບິ່ງແມ ຄວາມສວຍຄວາມງາມນະ. ອັນນີ້ແຫຼະເຂົາເອີ້ນວ່າວິຖີຊີວິດອັນແທ້ຈິງ. ມາແບບບໍ່ໄດ້ຫຼິ້ນໂທລະສັບ ບໍ່ໄດ້ຫຼິ້ນໂຊຊຽວ ບໍ່ໄດ້ຫຼິ້ນອີ່ຫຍັງ ແບບມາພັກສະໝອງ ມາພັກສະໝອງ ຖືວ່າ ໂອ້ ເຂົາວ່າຄືທີ່ສຸດຂອງທີ່ສຸດລະ. ດີແລ້ວມັນບໍ່ມີສັນຍານ ຄັນມີສັນຍານປັງ ຍັດ ຟ້າວຫຼິ້ນແຕ່ໂທລະສັບອັນນັ້ນ. ຄັນມາແບບນີ້ລະບໍ່ໄດ້ຫຼິ້ນໂທລະສັບ ນັ່ງແອ່ນກັນ ນັ່ງລົມກັນ. ມື້ຄືນກໍມີ ມັນມີຄົນໄດ໋ທຸກຄົນ ມັນມີຄົນມາຫາໄດ໋. ເຮົາມາບ້ານເຮົາ ເຂົາເອີ້ນວ່າແຂກບ້ານແຂກເມືອງ. ຜູ້ໜຶ່ງຍ່າງມາ ຂຶ້ນມາແລ້ວກະກິນນ້ຳຊົງນ້ຳຊາ ຜູ້ກິນເຫຼົ້າກະກິນ ມັນເປັນແບບນັ້ນໄດ໋ ກິນແລ້ວກະແອ່ນກັນລົມກັນ ບໍ່ໄດ້ເອົາໂທລະສັບມາຫຼິ້ນ ມາເລື່ອນ ມາປັດ ມາຫຍັງ ບໍ່ມີ. ຂ້ອຍວ່າອັດຖະລົດຂອງມັນ ສະເໜ່ຂອງມັນແຫຼະອັນນັ້ນ. ການເຮົາຍ່າງກາຍເຮືອນຄົນນີ້ ຈາໂດຍ ຈາໂດຍ ກິນເຂົ້າເດີ ກິນເຂົ້າເດີ ເຂົາຈະຊວນກິນເຂົ້າແບບນີ້ເປັນເລື່ອງປົກກະຕິ. ແຕ່ວ່ານິໄສຂອງຄົນລາວກໍເປັນແບບນັ້ນຢູ່ແລ້ວ ເຫັນກັນຊວນກັນກິນເຂົ້າ ບໍ່ວ່າຊົນເຜົ່າໃດ ຄັນຄົນລາວນະ ຄັນເຈົ້າໄປນະ ແຕ່ວ່າຕ່າງແຕ່ພາສາເຂົາເວົ້າຊື່ໆ ແຕ່ເຂົາເອີ້ນກິນເຂົ້າ ເຂົາເອີ້ນຢູ່ແລ້ວ. ເຮົາຂຶ້ນໄປເຮືອນ ຂຶ້ນຢ້ຽມເຮືອນຢ້ຽມຊານ ໂອ້ຍ ເຂົາດີໃຈອະ ເຮົາວ່າເຂົາດີໃຈ ມັນເປັນແຂກບ້ານແຂກເມືອງ ເຂົາຈະເບິ່ງແຍງເຮົາຢ່າງດີເລີຍໄດ໋. ມັນກໍເປັນສິ່ງທີ່ສວຍງາມ ຄັກ ດີແຮງ ມີແຕ່ລົດຈັກ ເກັ່ງ ເຂົາຂັບລົດຈັກແຖວນີ້. ເອີຍ ສະບາຍດີ. ເບິ່ງໂທລະທັດບໍ່? ນາງເອກເຮົາພີ້ ນາງເອກເຮົານອນອູ່ຕ່ອຍຕ່ອຍ. ຈາໂດຍເລີຍເນາະ. ກິນເຂົ້າຮຽບຮ້ອຍ ອາຫານຫຍັງ? ບໍ່ຮູ້ອາຫານ. ເຈົ້າສົດກ່ອນ ເຈົ້າ ກຳລັງກິນເຂົ້າ ອັນນີ້ນະ ແຊບບໍ່? ໄປງານເດືອນ 5 ມາ ກິນເຂົ້ານຳກັນ. ຢ້ານມາບໍ່ໄດ້ອີກນ້ຳເຊ.